ຄື່ອງຂອງ. ໂອ້ ສີຟ້າ ຖືກໃຈຢູ່ບໍ່ສີຟ້ານີ້? ຖືກ. ຮະ? ຖືກ. ໂອເຄ ມຸງກັບຕົວນີ້ ໂຄງເຫຼັກ ເຮົາໃຊ້ໂຄງເຫຼັກໝົດເລີຍ ເພາະວ່າ ຄລິບວິດີໂອນີ້ ບ່າວຕຸກເດີນທາງອອກໄປເມືອງຕາໂອ້ຍກັບຊ່າງອຸ້ມເພິ່ນແຕ່ເຊົ້າ ເພື່ອໄປສົ່ງເຄື່ອງ ໄປສັ່ງເຄື່ອງອີກ ເພາະວ່າເຄື່ອງຍັງມາບໍ່ຄົບພີ່ນ້ອງ. ແລະນີ້ແຫຼະເຄື່ອງເລັກໆນ້ອຍໆເນາະ ເປັນຖ່ານເປັນຫຍັງນີ້ແຫຼະ. ສາມສາວນີ້ມາແຕ່ເຊົ້າບໍ່? ໂດຍ. ໂອ້ ຈັກໂມງເຊົ້ານະ? ເຊົ້າຈັກໂມງ? ຖາມນາຍຊ່າງ. ຖາມນາຍຊ່າງບໍ່? ເຮັດກິນປານນາຍຊ່າງກິນແລ້ວບໍ່? ເຮັດແລ້ວ. ແລ້ວແຫຼະເນາະ. ປາດຸກອອກແລ້ວນະ. ເຮົາຊື້ປາດຸກມາພ້ອມ ມັນບໍ່ຕາຍ. ເອົາມາຂັງໄວ້ ມີແນວຂັງຢູ່ບໍ່? ມີມັນຍັງ ໄຂເອົາປະຕູເບື້ອງນັ້ນກໍໄດ້ ມີເຄື່ອງຢູ່. ບໍ່ໄດ້ປັກມືເດ້. ໄປ ເອົາໄປກ່ອນ. ນີ້ຄົນໄປເລີດ ໄປ ເອົາໄປ. ຈັບມັນນີ້ເລີຍ. ມືເດ້ ມືເດ້ ມັນປັກມືເດ້. ໄປ ເຄື່ອງຂອງ. ໂອ້ ຊາຍມາແລ້ວພີ່ນ້ອງ ທັງຊາຍທັງຫີນມາຄົບແລ້ວ. ກໍຄືເຮົາສັ່ງມາລົດດຽວເລີຍ ເພາະວ່າຊາຍກັບຫີນນີ້ປະມານ 30 ແມັດກ້ອນ ເຂົາເຈົ້າຈຶ່ງມາສົ່ງ. ເຮົາກໍເລີຍໄດ້ສັ່ງ 25 ແມັດກ້ອນນະ. ອັນນີ້ເນາະ ກໍຄືສັ່ງຢູ່ຮ້ານຫວຽດນາມ ເພາະວ່າເຂົາເຈົ້າເຮັດພະລັງງານລົມ ແລ້ວເຂົາເຈົ້າບໍ່ຄ່ອຍສົ່ງ. ສັ່ງຄົນຢ່າງລະເຄິ່ງເນາະ ແຕ່ວ່າມັນກໍຈະຊິຖົມ ຊາຍມັນຈະຖົມໜ້ອຍໜຶ່ງເນາະ. ແຕ່ອັນນີ້ກໍມາຄົບແລ້ວບໍ່? ຄົບເລີຍແມ່ນບໍ່? ອຸປະກອນຕົວນີ້ເນາະ ໂຄງຫຼັງຄາ ເຫຼັກ ໂຄງຫຼັງຄາຫຍັງຄົບໝົດແລ້ວພີ່ນ້ອງ ສັ່ງມາໝົດແລ້ວ. ໃຊ້ສະໂຖນະ ເອົາລົງແລ້ວ ອັນຫົວສ້ວມວິດນະ ຢູ່ໃສ? ຄືບໍ່ເຫັນ ບໍ່ເຫັນເດ້. ຢ່າວ່າເດ້ບໍ່ ອັນຫົວສ້ວມກໍເອົາມາບໍ່? ເອົາລົງແລ້ວບໍ່? ເອີ ຢູ່ໃນລົດນີ້. ເອີ ຫາກໍມາຮອດບໍ່? ເອີ ເອົາ ພັກຜ່ອນກ່ອນກໍໄດ້. ແລ້ວເຂົາເອົາລົງ ແລ້ວເຂົາເອົາລົງເອງ. ອັນນີ້ມີແຕ່ຫາບ່ອນໄວ້ນີ້ ຕົວນີ້. ຂັງໄວ້. ນ້ຳນີ້ເອົາຢູ່ນີ້ແລ້ວຫວາ? ແມ່ນບໍ່? ເອີ ຕາຍເດ້ ຕົວໃດຕາຍ ຕົວໃດຕາຍໃສ່ຕູ້ ປາດຸກນະ. ຈັບໂລດ. ເອີ ຄ່າອັນນັ້ນ. ເຄື່ອງຈັກນີ້ບໍ່ເຂົ້າໄວ້ໃນອັນນັ້ນ ກ້ອງຕາລ່າງ. ເປັນຫຍັງ? ເຫຼັກເອົາໄວ້ຊອບໄວ້ລຸ່ມມັນ. ໃສ? ເຫຼັກຕົວໃດ? ເຫຼັກເດ້ ເຫຼັກສີ່ ເຫຼັກ ລຸ່ມນີ້? ບໍ່ ເຫຼັກອັນນະ ເຫຼັກຕົວເຮົາເອົາມາ. ເຫຼັກສີ່ແປດ ເຫຼັກຫຍັງ ບໍ່ຊັ້ນກໍກາຍໄປເທິງນີ້ກໍໄດ້. ເອົາ ຕາມສະດວກ. ສາມຕາຍ ສາມຍັງ. ຕາຍແລ້ວບໍ່? ຕົວນີ້ກໍຕາຍແລ້ວ. ຕາຍແລ້ວເດ້ນັ້ນເດ້. ຕາຍໝົດ ເອົາໂລດ ຍັງແຕ່ຕົວດຽວ. ໂອ້ຍ ເອົາເຂົ້າມາໂລດ ແຊ່ຕູ້ນັ້ນແຫຼະ. ຍັງແຕ່ຕົວອອກມາເມື່ອກີ້ນີ້ແຫຼະ. ມີແຕ່ຕົວໃຫຍ່ໆເນາະ ຕາຍໝົດເນາະ. ໂອເຄ ມອດໃຫ້ອ້າຍກ່ອນ ອັນເພງ ເພງ. ເອີ ເອົາໃສ່ໃນຕູ້ໝົດເລີຍ. ຮັດອັນນັ້ນອອກກ່ອນ ຮັດຖົງຢາງນະ ບໍ່ມີນ້ຳບໍ່ຢູ່ໃນນະ. ມື້ແລງນີ້ປົ່ນປາດຸກນີ້ໃສ່ມະເຂືອ ມື້ແລງ ເມນູມື້ແລງ. ເອົາ ກໍດຽວມື້ອື່ນບໍ່ໄປນະຮະ? ບໍ່ ມື້ອື່ນໄປ ໄປໃຫ້ນະ. ມື້ນີ້ຍັງ ຍັງເດ້ນັ້ນເດ້ ທາງຫຼັງເດ້ຊັ້ນນະ. ເອົາຝາທ້າຍຂຶ້ນເດີ. ໄປ ຫຍັບໄປພຸ້ນ ເຂົ້າໄປ ຮ້ອນ ໂອ້ຍ ຕາກແດດນີ້. ກິນກັບຊີ້ນໝູ ກິນກັບຜູ້ບ່າວນີ້ບໍ່? ໂດຍ. ໂອ້ ບັດອ້າຍໜີແລ້ວບໍ່ອາຍກ້ອງເນາະມື້ນີ້ເນາະ. ບໍ່ອາຍ. ໂອ້ຍ ໝໍນັ້ນເຫັນນອນຍິ້ມຢູ່ ໂຕຢ່າເຮັດຫຼັບ ເຫັນນອນຍິ້ມຢູ່ ປານກັນບໍ່ຮູ້. ບໍ່ເຫຼືອໄວ້ໃຫ້ອ້າຍກິນເລີຍບໍ່ນີ້? ມີຢູ່ບໍ່ແນວກິນນີ້? ຍັງຢູ່ໝໍ້ ນີ້ ຕຳບັກຫຸ່ງເນາະ. ຍັງຢູ່ໝໍ້ບໍ່? ຍັງຢູ່ໝໍ້. ໃສ? ໝໍ້ຕາກແດດແລ້ວ. ໝໍ້ຕາກແດດ ຕ້ອງເອົາເຂົ້າຮົ່ມ ດຽວມັນບູດ. ອາຫານການກິນ ໃສວ່າໝົດເລີຍວ່າຊັ້ນ. ໝົດບໍ່? ໂອ້ ຍັງຫຼາຍຢູ່. ໂອ້ ເປັນຕາແຊບແທ້ນີ້. ຜູ້ສາວເຮັດນີ້ເປັນຕາແຊບເນາະ. ທິດາເປັນຄົນເຮັດ. ເປັນຈັ່ງໃດ ຖາມຊ່າງພຸ້ນແຫຼະ ແຊບຢູ່ບໍ່ ຜູ້ສາວເຮັດປັນກິນນະ? ຢ່າພາວຊົມ. ແຊບເນາະ. ລອງຊິມລົດຊາດ ລອງຊິມລົດຊາດບໍ່? ຈັ່ງຮູ້ເນາະວ່າແຊບບໍ່ແຊບ. ອ້າວ ນີ້ເອົາເຂົ້າຕູ້ນີ້ກະ ມາເຄືອ ຍັດຕູ້ພຸ້ນລະ. ຮ້ອນເດ້. ອັນບອກແລ້ວບໍ່ ອັນນ່າ ບອກພໍ່ເຖົ້າລະ ພໍ່ເຖົ້າ ຫາຄົນໄດ້ຕອນແລງນີ້ໄດ໋. ໂດຍ. ບອກລາວແລ້ວ ລາວໄປຫາແລ້ວບໍ່? ລາວໄປຫາຄົນແລ້ວ ວ່າຊິ ມີແລ້ວ ອັນນີ້ຄົນ ແຕ່ວ່າເຂົາອະ ເຂົາໄປວຽກ. ຕອນເຊົ້ານີ້ເຂົາມາຢູ່ນີ້ ມາ ແຕ່ວ່າຕອນແລງນີ້ນະ. ຕອນແລງເຂົາມາ ຕອນແລງ ຕອນແລງວ່າເຂົາຊິມາບໍ່? ເຂົາເສຍ ປະມານ 1 ໂມງນີ້ຈັກໜ້ອຍແລ້ວນີ້. ຊິປຸກນີ້ແຫຼະ. ແມ່ນບໍ່ສ່ຽວ 1 ໂມງບໍ່? ແມ່ນໆ 1 ໂມງເດີ. ແລ້ວນີ້ກີ້ ເຮີຍ ເອີ ເຮີຍ ເຮີຍ ກໍຕັ້ງໂຕຍ ຕັ້ງໂຕຍ ເບິດແລ້ວ ເບິດແລ້ວ ຄິດວ່າເບິດແລ້ວກໍເລີຍບໍ່ໄດ້ເອົາ. ຍັງ ອັນນີ້ຢູ່ໃນລົດເດ້ ເອົາມາໄວ້ຈົນ ຮ້ອນເນາະ. ຊ່າງຈັ່ງມີແຮງເຮັດວຽກ ຄັນບໍ່ນັ້ນລະບໍ່ໄດ້ເດ້. ມື້ເຊົ້ານີ້ມາເຮັດຫຍັງແດ່ແລ້ວ? ກິດຈະກຳມື້ເຊົ້ານີ້ມາເຮັດຫຍັງແດ່? ເຮັດອາຫານ ເຮັດອາຫານບໍ່? ໂດຍ ເຮັດອາຫານແລ້ວກໍກິນ ແລ້ວກໍນອນ. ໂອ້ ຖາມຊ່າງບໍ່ ຊ່າງຢາກກິນຫຍັງຈັ່ງຊີ້ບໍ່? ໂດຍ ແຕ່ວ່າມີແຕ່ຊີ້ນໝູ ມີແຕ່ຊີ້ນໝູເນາະ. ໂດຍ ເມນູດຽວ ເຮັດແບບເມື່ອຕອນເຊົ້ານີ້ແຫຼະ. ນັ້ນແຫຼະ ເຫັນອ້າຍອັນ ອ້າຍສອນເທື່ອດຽວລະເປັນເລີຍແມ່ນບໍ່? ໂດຍ ຮູ້ແລ້ວບັດນີ້ ພະຍາຍາມໄປສ້າງອີກ. ຊ່າງເຮັດອີກບໍ່? ບໍ່ ລາວອະທິບາຍ ອະທິບາຍໃຫ້. ໂດຍ ໄປເຮັດແນວໃດແນວໃດເນາະ. ຕາ ຕາບອກບໍ່? ມວຍເຂັ້ມມື້ໃດ? ມວຍເຂັ້ມບໍ່? ເຂັ້ມ ໂດຍ ອັນນັ້ນເຂັ້ມ ມວຍເຂັ້ມ. ບໍ່ ແມ່ນບໍ່ ມັນວ່າເອົາເກືອໃສ່ຫຼາຍໆເນາະ. ໂດຍ ເອົານະ ດຽວຕອນແລງສອນອີກນີ້ ຕອນແລງນີ້ ຄັນຢາກແຊບນີ້ ປີ້ງເອົາ ໝາກເຂືອ ຄັນຕົ້ມນີ້ກະຊິອີກລົດຊາດໜຶ່ງ ຄັນປີ້ງກະຊິອີກລົດຊາດໜຶ່ງ ປີ້ງໝາກເຂືອ ແລ້ວກະປີ້ງຫົວຜັກບົ່ວເນາະ ຫຼືວ່າເຮົາໝົກເອົາກະໄດ້ ມັນຈະໄດ້ລົດຊາດຫອມ. ປາເຮົາກະຈະຕົ້ມ ຕົ້ມໃສ່ຫົວຂ່າຫົວສີໄຄກະໄດ້ ຂ່າຄາວມັນເດ້ ຄົວນະ. ຫຼັງຈາກນັ້ນອ້າຍຊິປົ່ນ ອ້າຍຊິເຮັດສູ່ກິນດອກມື້ແລງນີ້ ອ້າຍຊິສອນກ່ອນທຳອິດເນາະ ສອນແລ້ວລະຈື່ເນາະ ວິທີເຮັດ ເຮັດແນວໃດເນາະ. ເພາະວ່າອາຫານເຮົາຢາກກິນແຊບ ເຮົາຕ້ອງເຮັດໃຫ້ລະອຽດ ແລ້ວມັນຈະແຊບ. ເພາະວ່າຕໍ່ໜ້າໄປກະ ເຈົ້າກໍຕ້ອງໄດ້ຮຽນຮູ້ເວລາຮັບແຂກຮັບຄົນມາເນາະ. ເພິ່ນເຮັດແນວໃດກິນແນວໃດ ເຮົາຕ້ອງເຮັດໃຫ້ມັນລະອຽດ ມັນຈັ່ງແຊບເນາະ. ນັ້ນລະບໍ່ ໃສ່ເສື້ອຄືກັນໝົດເລີຍເນາະນີ້ ທັງເສື້ອທັງໂສ້ງ ຊຸດອັນ ເຂົາວ່າຈົນບໍ່ຈື່ ເຂົາວ່າຄືກັນໝົດ ສ່ຳອັນຄູ່ແຝດ ເຂົາເຈົ້າວ່າ ປານແຝດ ພີ່ນ້ອງເອີຍ ສາມສາວ. ມີແຕ່ຕອນແລງນີ້ປຸກເສົາເຮັດວຽກຊ່ວຍເຂົາເຈົ້ານີ້ຕອນແລງເນາະ ໂຕໃດພໍຈັບໄດ້ກໍຈັບເນາະ ຕົວຢ່າງວ່າຫິ້ວຄູ່ປູນຈັ່ງຊີ້ ຫິ້ວຄູ່ປູນຊ່ວຍ ຫຼືວ່າແຮ່ຊາຍແມ່ນຫຍັງຫັ້ນແຫຼະ ເຮັດຊ່ວຍເຂົາເຈົ້າ ເພາະວ່າໃຫ້ເຂົາເຈົ້າມີກຳລັງໃຈເນາະ ເລັ່ງໆເຮັດນຳກັນ ຄັນຢາກແລ້ວໄວກໍຄ່ອຍພາກັນເຮັດໄປນີ້ແຫຼະ. ນ້ຳນີ້ໄດ້ຢູ່ນີ້ບໍ່? ໄດ້ ໂດຍ ໄດ້ແລ້ວນະ ໄດ້ແລ້ວ ໄດ້ແລ້ວ. ທໍ່ນີ້ອັນນັ້ນຊະນາງ ທໍ່ນີ້ດຶງກັບຄືນພາດຕາມແຄມນັ້ນ ເພາະວ່າເວລາລົດໄຖເຂົ້າມາ ເຂົາຢຽບທໍ່ເຮົາມັນແຕກເດ້. ດຶງກັບຄືນ ເວລາເຮົາໄດແຕ່ລະເທື່ອຕ້ອງເຮັດແນວນັ້ນ ໃຫ້ເຂົາຢຽບໄປຢຽບມາລະແຕກ ທໍ່ນີ້ບໍ່ດົນ ການນຳໃຊ້. ຈຸອ້າຍກໍຍັງບໍ່ໄດ້ກິນເຂົ້າຊະໄດ໋ນີ້ ໄປວຽກແຕ່ເຊົ້າ. ເອົາໂຕເຫຼັກນີ້ເອົາລົງນີ້ເລີຍບໍ່? ເອົາແຕ່ເອົາລູກຊິກເຫຼັກມາ. ນີ້ ກຽມມາໝົດແລ້ວພີ່ນ້ອງ. ອັນນີ້ເປັນສີຟ້າ ຖືກໃຈຢູ່ບໍ່ສີຟ້ານີ້? ຖືກ. ຮະ? ຖືກ. ມັກຢູ່ບໍ່ສີນີ້? ມັກ. ເພາະວ່າມັນມີຢູ່ປະມານ ມັນມີສີຄືເຮືອນຫຼັງນີ້ ແລ້ວກະສີ ມັນຈະອອກສີແບບສີຕັບໝູ ແຕ່ວ່າສີນີ້ງາມກວ່າໝູ່ ອ້າຍເລີຍເອົາສີນີ້ ໂອເຄເນາະ. ໂຕນີ້ໂອເຄກວ່າແມ່ນບໍ່? ນີ້ກໍເລືອກໃຫ້ແລ້ວ ໂຕນີ້ໜາ ໜາສຸດແລ້ວພີ່ນ້ອງນີ້. ຄວາມຍາວແມັດ 20 ໂຕນີ້ ແມັດ 20. ອັນ ກຳມະກອນມານະຜູ້ໜຶ່ງ. ເອົາ ມຶງກໍໄດ້ ເອົາມາ. ຈະໄປຢືນຂ້າງພຸ້ນ ຢືນຂ້າງພຸ້ນ. ຍໍຊ່ວຍກັນ ຍົກຊ່ວຍກັນກໍໄດ້. ເອົາ ຈັບ ໄປ. ເອົາ ເຂົ້າກ່ອງແລ້ວ ໄປ ຍໍ ຮ້ອນບໍ່ດີຫວາ? ຮ້ອນບໍ່? ບໍ່ໄດ້ ຢູ່ກາງນ້ຳເດ້. ເອົາມືຢູ່ເຄິ່ງກາງຜູ້ໜຶ່ງ. ເອົາ ຮ້ອນແຮງ ເດ້ ຮ້ອນກະໂສ້ມືມີບໍ່? ໄປເອົາໂສ້ມືໄປ ຊ່ວຍກັນ. ຮະ? ຈັກແມັດເຈົ້າສັ່ງ? 10 ປາຍບໍ່? 10 ບໍ່? ໂຕນີ້ບໍ່? ຈັ່ງວ່າຊ່າງອຸ້ມເປັນຜູ້ສັ່ງໂຕນີ້. ອຸ້ມ ໂຕນີ້ມຶງສັ່ງເທົ່າໃດນີ້? ນີ້ ບໍ່ຄືເດ້ອຸ້ມເອີຍ. ໂຕຍາວໄດ໋ນີ້ ຍາວໄດ໋ນີ້ໄດ໋. 9 ແມັດບໍ່? 7 ແມັດບໍ່? ຍາວເລີຍແມ່ນບໍ່ນີ້? ເອີ ມັນຊ່ວງຍາວນີ້. ເອີ ແມ່ນແລ້ວຊະ. ເອີ ແມ່ນແລ້ວ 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 ມັນເປັນສອງສະເຕັບແມ່ນບໍ່? ແມ່ນ. ໂມເດີນເຮັດນີ້ແຫຼະ ສັງກະສີ. ເອີ ເອີ ແມ່ນ ໄປ ເຄື່ອງກາງ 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 ພີ້ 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 ຢ່າມັນຫັກ. ເອີ ເອີ ນັ້ນແຫຼະ ມາແກ້ວຕາ. ມີແລ້ວບໍ່? ມີແລ້ວ. ຄ່ອຍໄປ. ເອີ ວາງນີ້ ຢ່າຢຽບ ຢ່າຢຽບ ຄ່ອຍໆ. ເອົາຫຍັບເຂົ້າອີກ. ໂອ້ ບໍ່ໄດ້ເນາະ. ໄດ້ ຈັບ ຖອຍອີກເພິ່ນວ່າ. ເອີ ມັນຄືຈ້ຳດິນເດ້ເຈົ້າ ຫາໄມ້ມາຮອງໄດ້ບໍ່? ບໍ່ ແຜ່ນໂຕນັ້ນນະ. ຈັກແຜ່ນວ່າໂຕນີ້ນະ? ສົ້ນນະ. ກວ່າຕິ 7 ແມັດໂຕນີ້ເຈົ້າ. ວ້າວ 7 ແມັດ ບໍ່ 7 ແມັດເຕັມບໍ່? ຄ່ອຍເດີ ເອົາຢູ່ຄົນລະສົ້ນ ຢູ່ຄົນລະຍ່ານ ຢູ່ຄົນລະຍ່ານ. ເອີ ເຄິ່ງກາງເຂົ້າໄປ ເອົາຫົວເຂົ້າໄປເຄິ່ງກາງ ຕົງ. ເອີ ໂອເຄ. ໂອ້ ໂຄດຮ້ອນ. ເອີ ຢາກຊ່ວຍຊ່າງເພິ່ນຢູ່ ແຕ່ວ່າເຮົາຕ້ອງໄດ້ເປັນຕາກ້ອງເນາະ. ຕົວນີ້ຍາວເລີຍຕົວນີ້. ທອດໄຂ່ໄດ້ເລີຍແມ່ນບໍ່? ໂອ້ ບໍ່ຮ້ອນຈັ່ງໃດ ເບິ່ງອາກາດນີ້ດູເນາະ ເປັນໄມ້. ໄປດຶງໄປ. ອ້າວ ລະວັງຄ່ອຍໆເດີ ເບິ່ງຢ້ານບາດເດີ ຕີນເດີ ທາງລຸ່ມ ແນມ ແນມ ຢຽບສັງກະສີ ຕີນ ຕີນ ເບິ່ງຕີນ. ເອີ ເທື່ອລະຈັກແຜ່ນ? ເອົາເທື່ອລະສອງບໍ່? ໝົດເລີຍບໍ່? ເອົາໝົດເລີຍບໍ່? ຕົວນີ້ສາມເດີ. ເອົາເຂົ້າໄປຕາມຕຳແໜ່ງ ເຂົ້າໄປ ຫົວເຂົ້າໄປ. ເອີ ໂອເຄ ໂອ້ຍ ດີ ຄ່ອຍໆເດີ ຕົວນີ້ເດີ. ເອົາ ຊ່ອຍກັນ ຈັບ ຈັບທາງນອກນຳ ຈັບສົ້ນ ຈັບສົ້ນ ລົງ ລົງ. ໂອເຄ ອັນນີ້ເດ້ ສາວສ່ຽວ. ເອີ ຈັ່ງຫາມໄປ. ອັນນີ້ແລ້ວຈັ່ງຫາມບໍ່? ຫາມເລີຍແຫຼະ. ຕົວນີ້ເອົາເຂົ້າພື້ນບໍ່? ອັນນີ້ເຮົາສັ່ງມາບາດດຽວເລີຍ. ອັນນີ້ເຮົາໄປສັ່ງມື້ເຊົ້ານີ້ ແລ້ວກໍຈ່າຍເງິນ ຖອກເງິນລຽບຮ້ອຍພີ່ນ້ອງ. ຊາຍກໍມາແລ້ວ ຫາກໍມາຫວ່າງເຊົ້ານີ້. ບລັອກມາຈັກກ້ອນ? ບລັອກນະ ນັບແລ້ວບໍ່? ບໍ່ ສາມສາວ ບໍ່ຮູ້ເລີຍ. ເອົ້າ ເຂົາເອົາລົງເລີຍ ເຂົາເອົາລົງເລີຍ. ເອົາລົງນຳກັນນີ້ແຫຼະ ແຕ່ວ່າ ເອົາລົງນຳກັນ. ໂອ້ ປົກກະຕິຕ້ອງນັບເດ້ ເວລາເຂົາມາສົ່ງນີ້ ຈັ່ງໃດມັນບໍ່ຄົບເລີຍ. ເຮົາກໍຫຼຸບແຫຼະ ເຂົາບໍ່ຄົບ ຈ່າຍເງິນ ບັດຈ່າຍເງິນເຮົາກໍຫຼຸບແຫຼະ. ສາມສາວບໍ່ໄດ້ນັບ ມື້ເຊົ້າບັດຕຸກພາກັນໄປອັນນັ້ນເນາະ. ໄປ ໄປທາງພຸ້ນບາດນີ້. ອັນນີ້ເປັນເຫຼັກຕົວນີ້ເນາະ ເຫຼັກນີ້ແຫຼະນີ້ ວາງນີ້ແຫຼະ. ເອີ ບໍ່ມີບ່ອນໄວ້ເດ້ ບໍ່ມີເດີ່ນເດ້ ຕ້ອງວາງນີ້. ເອົາຫ້ອງນີ້ບໍ່? ຕາມນີ້ເນາະ. ມັນບໍ່ມີພື້ນທີ່ພີ່ນ້ອງເອີຍ ເພາະວ່າທາງນັ້ນກໍເປັນສວນມັນເຂົາເຈົ້າໝົດເນາະ. ເອົາຄວ່ຳ ຄວ່ຳ ເອີ ໄປ ໄປຈັບ ຈ້ຳເລີຍ. ເອົາຄວ່ຳຈ້ຳເລີຍ ດຶງເຂົ້າຈ້ຳເລີຍ ດຶງເຂົ້າແກ້ວຕາ ຍູ້ເຂົ້າ. ອ້າວ ໂອນເອົາ ຄົບແມ່ນບໍ່ສ່ຽວ ບາດນີ້ເຫຼັກນີ້? ວ່າເຮົາຈະເອົາເປັນແຜ່ນອັນໂລຊິງມຸງກັບຕົວນີ້ ໂຄງເຫຼັກ ເຮົາໃຊ້ໂຄງເຫຼັກໝົດເລີຍ ເພາະວ່າໄມ້ນີ້ບ້ານສາມສາວມັນບໍ່ມີເນາະ. ຕົວນີ້ມັນກໍຈະໄວ ງ່າຍ ສະດວກສະບາຍກັບທີມງານສ້າງ. ເອົາເປັນເຫຼັກໝົດເລີຍ ໂຄງເຫຼັກ. ອ້າວ ຊ່ວຍກັນ ຄົນລະເລັກຄົນລະນ້ອຍ ຄົນລະໄມ້ຄົນລະມື. ຜູ້ເວົ້ານີ້ກໍເປັນຕາກ້ອງພີ່ນ້ອງເອີຍ. ຄັນຊິໃຫ້ຄົນອື່ນຈັບກະ ມັນຖ່າຍກໍບໍ່ຄືເຮົາຖ່າຍຫັ້ນນະ ມັນບໍ່ມີຕາກ້ອງເດ້. ແດດກໍຕ້ອງໄດ້ອົດທົນສູ້ໆນຳກັນ. ເອົາໂກ້ຍ ເອົາໂກ້ຍ ຄ່ອຍໆ ຄ່ອຍໆ ມັນຫຼຸດບໍ່? ດີແລ້ວ ບໍ່ເປັນຫຍັງ ໃຄກໍແຕ່ບໍ່ທັບຄົນ ຢ້ານທັບກັນແລ້ວມັນຍາກ. ອັນນີ້ຄືອຸປະກອນທີ່ກຽມມາທ່ານຜູ້ຊົມເນາະ ຖືວ່າຄົບແລ້ວ. ໂຕນີ້ຈະມີສັງກະສີ ມັນຈະເປັນໂມເດີນ ເຮືອນໂມເດີນໝາແຫງນເນາະ. ໂຕແຜ່ນຍາວໆນີ້ 7 ແມັດ ໂຕນັ້ນນີ້ ໂຕຕໍ່ອອກໄປອີກ ຕໍ່ໄປທາງນອກອີກ ບໍ່ຮູ້ວ່າຈັກແມັດ ຊ່າງອຸ້ມເປັນຄົນສັ່ງເນາະ. ຖືວ່າເຮົາກຽມມາຄົບແລ້ວ ສີຟ້າ ງາມໆເນາະ. ກອງຊາຍກໍຖືວ່າເຮົາ ເພິ່ນມາຫາກໍມາສົ່ງຫວ່າງ 10 ໂມງເຊົ້ານີ້ ຖືວ່າເສັດສິ້ນແລ້ວ. ອັນນີ້ທໍ່ກໍກຽມມາ ມື້ແລງນີ້ຈັກໜ້ອຍນີ້ກຽມຄົນມາເພື່ອຈະຍົກເສົາ ຕັ້ງເສົານີ້ ຈະຕັ້ງເສົາຂຶ້ນ. ນີ້ເຫຼັກເຮົາກໍກຽມມາແລ້ວເນາະ ຈະມີເຫຼັກໂຕນີ້ ແລ້ວກໍເຫຼັກໂຕນີ້. ນີ້ບລັອກມາສົ່ງສາມລອບແລ້ວ ສຳລັບບລັອກສາມລອບ. ທໍ່ນີ້ຍັງມາບໍ່ຄົບເນາະ ທັງໝົດຫ້າທໍ່ ຍັງມາບໍ່ຄົບ ຫາກໍມາສາມທໍ່ ສັ່ງມາຄົບລຽບຮ້ອຍ. ແລ້ວກະເຫຼັກເສັ້ນນີ້ກຽມມາຄົບແລ້ວ ໂຕນ້ອຍໂຕໃຫຍ່ ຄົບໝົດແລ້ວພີ່ນ້ອງ. ລໍຖ້າແຕ່ຕັ້ງເສົາ ແລ້ວກະເຮົາກໍຈະເທຄານເທຫຍັງ ແລ້ວກໍເລີ່ມເຮັດ. ຫຼັງຈາກນັ້ນເຮົາກໍຈະເລີ່ມເຮັດໂຄງຫຼັງຄາ ເພາະວ່າໂຄງຫຼັງຄານີ້ຈະສຳຄັນ ເພາະວ່າຕ້ອງໄດ້ມຸງທາງເທິງກ່ອນ ຊ່າງຈຶ່ງສາມາດເຮັດໄດ້ ປ້ອງກັນແດດຝົນຫຍັງຕ່າງໆ. ຫຼັງຈາກທີ່ພັກກິນເຊົ້າ ກິນເຂົ້າເຊົ້າມີແຮງແລ້ວ ບັດນີ້ກໍຊິໄດ້ກຽມແລ້ວ ບັດນີ້ຕະລຸມບອນໄດ້ພີ່ນ້ອງເອີຍ ເພື່ອຈະຍໍເສົາເນາະ ຍໍເສົາແລ້ວບັດນີ້ ເພື່ອກະກຽມຍໍໃສ່ແຕ່ລະເສົາ ແຕ່ລະເສົາ. ອັນນີ້ກໍທີມງານຊ່າງເຮົາກໍປະສົມປູນໄວ້ລຽບຮ້ອຍແລ້ວ. ໄດ້ບໍ່? ລືມໆກັນໄດ້ບໍ່? ຫັກບໍ່? ຫັກ ເປັນຕົວໄມ້ບໍ່? ຫັກໄດ້ນະ ຫັກໄດ້ນະ ເປັນຕົວໄມ້ ຕົວນັ້ນຫັກນະ ເອົາຕົວໃຫຍ່ໆພຸ້ນ. ຕົວໃຫຍ່ ບໍ່ກໍສອງອັນກໍໄດ້. ມັນແດດຮ້ອນ ມັນອ່ອນໃໝ່. ແມ່ນໆ ອ່ອນ ໄປແລ້ວ ໄປຕົວໃຫຍ່ ນັ້ນໆໆ ນັ້ນລະ ເອົາຕົວນັ້ນເລີຍ. ຕົວນັ້ນລະ ຕັດເອົາ. ເມື່ອວານນີ້ກໍໄດ້ ເອົາຕົວນັ້ນເລີຍ. ແຕ່ໄດ້ໄປຕັດຢາປູດກໍໄດ້ ຕັດຢາແກັບ ໄດ້ ໄດ້ ຕາຢາປູດກີ ອິດຢາປູດ ອິດຢາປູດ ປູດໄດ້ເດີ ຕັດ ຕາຢາແກັບ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າຕາໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ